ເປັນປະເທດທີ່ຜະລິດໄຟຟ້າ ແຕ່ວ່າໄຟຟ້ານີ້ແພງ ແພງ ແພງກວ່າຢູ່ໄທອີກບໍ່ຈັກ ຄືແຕ່ 4,000 ບາດ ເຮືອນຂ້ອຍຄ່າໄຟນີ້ 4,000 ບາດ ບໍ່ລວມຄ່ານ້ຳ. ສະບາຍດີທຸກຄົນເນາະ ຕອນນີ້ຄອບຄົວຂ້ອຍກະໄດ້ຍ້າຍມາຢູ່ບ້ານນ້ອງຊາຍແລ້ວເນາະ ຢູ່ເຮືອນບໍ່ໄຫວທຸກຄົນ ບໍ່ໄຫວແຮງຂະໜາດ ບໍ່ຈັກນ້ຳຖອກນ້ຳຖ້ວມ. ລ່າສຸດນີ້ກໍຄືຄ່າໄຟແພງໂພດຢູ່ເຮືອນ ຢູ່ບໍ່ໄດ້ເລີຍປົບມາຢູ່ບ້ານນອກບ້ານນາຊະ. ຂ້ອຍກໍງົງຄືກັນນະ ທັງໆທີ່ປະເທດລາວເປັນປະເທດທີ່ຜະລິດໄຟຟ້າ ແຕ່ວ່າໄຟຟ້ານີ້ແພງ ແພງ ແພງກວ່າຢູ່ໄທອີກບໍ່ຈັກ. ຄືແຕ່ກີ້ຫັ້ນກໍໄຄແດ່ ເດືອນລະລ້ານປາຍ ນັບຕັ້ງແຕ່ 2 ເດືອນມານີ້ ຄ່າໄຟຟ້າຢູ່ລາວນີ້ທົບເຄິ່ງ ຈາກທີ່ເຄີຍເສຍເດືອນໜຶ່ງລ້ານຫ້າ ຂຶ້ນເປັນ 3 ລ້ານ. 3 ລ້ານນີ້ບໍ່ໄດ້ຂີ້ໆເດ້ທຸກຄົນ 3 ລ້ານເດີ 3 ລ້ານນີ້ເປັນເງິນນີ້ເທົ່າໃດ? 7 1 7 2 7 4 28 4,000 ບາດ. ເຮືອນຂ້ອຍຄ່າໄຟນີ້ 4,000 ບາດ ບໍ່ລວມຄ່ານ້ຳ 4,000 ບາດຄ່າໄຟ ເຮືອນຫຼັງນ້ອຍໆໜຶ່ງເດ້ ແອກໍບໍ່ຄ່ອຍໄດ້ເປີດປານໃດ 4,000. ບັດຢູ່ໄທນີ້ເທົ່າໃດທຸກຄົນ? ຄ່າໄຟເຮືອນໜຶ່ງ ນ້ຳມັນຢູ່ລາວນີ້ດຽວນີ້ກໍ 30 ພັນແລ້ວ ລິດໜຶ່ງ 30 7 1 7 7 2 14 7 3 21 7 4 28 ລິດໜຶ່ງ 40 ບາດ 40 50 ບາດລິດໜຶ່ງ. ຄ່າໄຟນີ້ກະບໍ່ໄດ້ ໜັກໜ່ວງຫຼາຍ ກໍເລີຍຊິລອງມາຢູ່ນີ້ຊະຈັກເດືອນໜຶ່ງ. ບໍ່ໄຫວຕິ ທັງໆທີ່ຢູ່ລາວນີ້ເຂື່ອນໄຟຟ້ານີ້ຫຼາຍເດ້ ໂດຍສະເພາະຢູ່ພາກໃຕ້ນີ້ ເຕັມແຕ່ເຂື່ອນໄຟຟ້າ. ຫຼືມັນບໍ່ແມ່ນເຂື່ອນໄຟຟ້າຂອງລາວບໍ? ສ່ວນຫຼາຍກໍຕ່າງປະເທດມາລົງທຶນເນາະ ສ່ວນຫຼາຍກໍຕ່າງປະເທດມາລົງທຶນເຮັດເຂື່ອນ ແລ້ວກໍໄທບໍ? ແຕ່ມັນກໍໜ້າຈະຄວນຖືກຕິ ເພາະວ່າລາວກໍມີຫຸ້ນສ່ວນຢູ່ ເຂື່ອນໄຟຟ້າກໍຫຼາຍຢູ່ ແຕ່ວ່າໄຟຟ້ານີ້ແພງຈິບຫາຍ ແພງແທ້ແພງວ່າ. ເຮືອນອື່ນນີ້ກໍແພງຈຸ່ມກັນເບິດນະ ດຽວນີ້ຢູ່ໃນເຟສບຸກ ເຮືອນສ່ຳຄຳນ້ອຍນີ້ແຫຼະ ຄ່າໄຟນີ້ 800,000 ພັນກວ່າບາດ ເຮືອນຫຼັງເທົ່ານີ້ຄ່າໄຟພັນກວ່າບາດ ຊິໄປຢູ່ຈັ່ງໃດລະບັດນີ້? ຊິບໍ່ໄດ້ໃຊ້ຕະກຽງຄືເກົ່າບໍ? ຢູ່ບໍ່ໄດ້ຕິຈັ່ງຊີ້ ກາງຄືນມານີ້ກໍຕ້ອງເປີດພັດລົມ ແລ້ວກໍປິດໄຟເອົາ ດຽວນີ້ໄຕ້ຕະກຽງເອົາ ເພາະບໍ່ໄຫວກັບຄ່າໄຟ ແພງຈິບຫາຍ. ຢູ່ໄທນີ້ສ່ຳນີ້ຢູ່ບໍ່ທຸກຄົນ? ສະເລ່ຍເນາະ ເຮືອນສ່ຳຂ້ອຍນີ້ ແອນີ້ເປີດສອງຫ້ອງ ແອເປີດ ມີຫ້ອງນອນຂ້ອຍກັບສະຕູດິໂອ ສະຕູກໍເປີດສະເພາະກາງຄືນນະ ສ່ວນຫຼາຍກໍເປີດຫ້ອງດຽວ ຄ່າໄຟ 4,000 ບາດ ຕາຍຕິ ຄ່າໄຟ 4,000 ບາດ ກໍເລີຍບໍ່ໄດ້ ຊິປົບມາຢູ່ເຮືອນຄຳນ້ອຍກ່ອນ ເຮືອນຄຳນ້ອຍຄ່າໄຟກໍເປັນພັນບາດພຸ້ນໃດ໋ນີ້ ເຮືອນສ່ຳນີ້ກໍໄດ້. ຕອນນີ້ກໍມາຢູ່ນີ້ເນາະ ມື້ແລກເຮັດປາກິນ ຄ່າໄຟເຮືອນມຶງພັນບາດຄຳນ້ອຍ ພັນບາດ 800,000 ໃຊ້ຈະໄດ້ຮອດ 800,000 ພຸ້ນ ໄຟດອກໜຶ່ງນະ ສາກໂຄມ ໄຟດອກໜຶ່ງກັບສາກໂຄມ ເປັນກັບກິນກັບແອບໍ່ຈັກ ຕູ້ເຢັນບໍ່ໄດ້ສຽບ ຕູ້ເຢັນບໍ່ໄດ້ສຽບ ແອກໍຍໍໄປໃນຕາຍແລ້ວ ຕາຍແລ້ວແອກໍໄດ້ ຄ່າໄຟເຮືອນກູ 4,000 ບາດ ຕາຍຕິຈັ່ງຊີ້ ບໍ່ຕາຍມື້ນີ້ຊິຕາຍມື້ໃດ? ຕອນນີ້ກຳລັງເຮັດປາກິນເນາະທຸກຄົນເນາະ ຊິລວກປາ ໄດ້ປາມາກິນ 4,000 ໂລດແຫຼະ 3 ລ້ານ ແມ່ນບໍ່? ເດືອນນີ້ບໍ່ ຫຼືວ່າ 2 ເດືອນ? ເດືອນນີ້ 2 ລ້ານ 8 ເທົ່າໃດ? 7 1 7 7 2 14 7 3 11 7 4 28 ຮະ ກໍແມ່ນແຫຼະເນາະ ກໍ 4,000 ບາດແຫຼະ ຂະໜາດໄລ່ເຈັດເຈັດຖ້ວນເດ້ນີ້ ຕາຍຕິຈັ່ງຊີ້ ຊິມາຍ້າຍມາຢູ່ເຮືອນບ່າວຄຳນ້ອຍກ່ອນທຸກຄົນ ບໍ່ໄຫວກັບຄ່ານ້ຳຄ່າໄຟ. ສາກແຕ່ໂຄມຊື່ໆເດ້ ເຮືອນຄຳນ້ອຍນີ້ ສົມມຸດເປັນໂຮງຈັກໂຮງງານ ຮ້ານເຫຼົ້າຮ້ານເບຍຊິບໍ່ ຮ້ານເຫຼົ້າຮ້ານເບຍຊິບໍ່ ເດືອນໜຶ່ງ ອັນນັ້ນພຸ້ນບໍ່ ເດືອນໜຶ່ງເປັນ 10 ລ້ານພຸ້ນບໍ່ ຂະໜາດເຮືອນຂ້ອຍຫຼັງນ້ອຍໆໜຶ່ງເດ້ ກໍຍັງ 4,000 ຕາຍຕິຈັ່ງຊີ້ ປານວ່າຜະລິດໄຟຟ້າ ຈັກຊິຜະລິດອີ່ສັງ ຄັນຄ່າໄຟຊິແພງປານນີ້ ຊື້ເອົາຊະ. ການມາຢູ່ນີ້ເຮົາຕ້ອງຫາກິນເນາະທຸກຄົນເນາະ ໃສ່ ພາບ່າວຄຳນ້ອຍມາຫາກິນ. ມັນນ້ອຍໂພດ. ຊື້ອຸປະກອນຫາກິນໃຫ້ບ່າວຄຳນ້ອຍໃໝ່. ໃສ່ ໂອ້ ປືນລົມ 15 ລ້ານ. ມີຢູ່ບໍ່ລະນົກ? ໃຜຊິເຂົ້າໂຄງການເລາະຍິງນົກຢູ່ປ່າແລ້ວບັດນີ້. ໃຜມີບ່ອນຫາກິນຊວນແດ່ເດີທຸກຄົນ. ກຳລັງເຂົ້າໂຄງການຕອນນີ້. ຮະ? ເອີ ຊິມາໃຫ້ຝາກເອົາໄປຍິງດອກ. ດຸສູບບໍ່ ບັນຫາມັນນະ. ໄດ້ບໍ່ລະ ນົກມີບໍ່ລະ? ເອີ ຊິເອົາມາປະໃຫ້ຍິງ. ໃສ່ ໃສ່ນົກ. ຍິງນີ້ລະວັງເດີທຸກຄົນ ຢ່າໄປຍິງຢູ່ແຖວເຮືອນຄົນເດີ. ເຮົາຕ້ອງຍິງໄປປ່າພຸ້ນ. ຍິງໂລເລບໍ່ໄດ້ເດ້ ຖືກຄົນນີ້ກະຕຸຍຍ້ອນເດ້ນີ້. ມັນແຮງເດ້. ຍິງກະຮອກ ຍິງກະແຕຍັງໄດ້. ບ່າວຄຳນ້ອຍສີມືແມ່ນ. ເຮົາຊິໄປຍິງນົກເຂົາຢູ່ປ່າຊ້າເນາະ. ໄປເບະໄປ. ຢູ່ເຮືອນຄົນມັນກະຊິຍຶກຍັກເນາະ. ໃສ່ ໃສ່ ໃສ່ລູກ ໂອ້ຍ ໃສ່ ຈັບ ຈັບ ຊິໃສ່ໃຫ້. ໂອ້ຍ ໃສ່ລູກ ຖ່າຍຕົວເອງ. ມັນເປັນຫຍັງເບະ? ໃສ່ຖືກຢູ່ເລີຍ. ຄືບໍ່ຊື້ຫູມັນວະ? ໂອ້ ບໍ່ໄດ້ໃສ່ລູກ. ຕອກເຂົາ ໃສ່ຈ້ຳເທົ່ານີ້ບໍ່? ບໍ່ແມ່ນ. ແລ້ວເຂົາເຈົ້າໃສ່ຈະໄດ້ ໃສ່ໄດ້ ໃສ່ຊິນີ້ ເຮົາໃສ່ແຕ່ລະລູກບໍ່? ກະສອບມັນໃສ່ບໍ່ເຂົ້າເວີຍ. ຍັດແຕ່ລະລູກບໍ່? ຍັດແຕ່ລະລູກກໍໄດ້. ໂອ້ຍ ໄດ້ແລ້ວ ໄດ້ແລ້ວ. ໃສ່ນົກ ບ່ອນໃດ? ເດ້ ເອີ ນົກຈັນແວ່ນໃຫຍ່ເຕີບເດ້. ໃສ່ ບ່ອນໃດ? ອັນນີ້ ຈັນແວ່ນຫຼືກະຕິບ ອັນນີ້ ມັນບິນລົງໄປຕ່ຳ. ໂອ້ຍ ນົກຊ່ຳ ໄປເກັບ ໃກ້ກະຖືກນັ້ນນີ້. ຕົກເສີຍ ເຂົ້າບໍ່ໄດ້ດອກ. ຮະ ຕົກກະເດ້ຫະ. ໂອ້ ແນ່ນອນຂະໜາດ ມັນແມ່ນ ຍັງວ່າປືນອັນນີ້ ຕົກເດ້ຫະ ເຫັນບໍ່? ຢູ່ໃນ ໃຄເຂົ້າໄປເອົາຕິ. ຮະ ໄດ້ແລ້ວ ເອົາ ມາໄກໆ ນີ້ມັນກິນເນາະ ໃກ້ເຕີບ. ນີ້ລະປະມານ 30 ແມັດ. ເດ້ໆ ໂຕບັກໃຫຍ່ ສາຍໄຟ ມຶງຈອບໄປໜ້າລົດນີ້. ໃສ່ແລ້ວບໍ່ລູກ? ໃສ່ແລ້ວ ມີແຕ່ຫາງໂລດ. ຫາງ ຫາງກ່ອນຈັ່ງຍ່າງ. ເອົາກັບຄືນບາດນີ້ ຢ່າສອດມືເຂົ້າໄປເດີ. ມຶງຈອບໄປຫຼັງໜ້າລົດນະ ໄປໜ້າລົດ. ໂອ້ຍ ຕົກແລ້ວ ເຂົ້າໄປເອົາບໍ່ໄດ້ທຸກຄົນເອີຍ. ມາ ມາ ມາທຸກຄົນ ລວກປາ ລວກປາເຄິງ ເອີຍ ປາເພຍເນາະ. ຄືແຊລມອນ ແຊບບໍ່ຕາ? ກິນເຂົ້າເດີທຸກຄົນເດີ ມື້ແລງນອນຢູ່ນີ້ແຫຼະ. ຄ່າໄຟໂຫດຫຼາຍ ຊິໄຕ້ຕະກຽງໄປຢູ່ທົ່ງໄຮ່ທົ່ງນາແຫຼະ. ນກະໂພດ ຜະລິດໄຟຟ້າ. ຄ່າໄຟເຮືອນມຶງເທົ່າໃດໃຫຍ່? ຫຶ? ຄ່າໄຟເຮືອນມຶງຮອດບໍ່ລ້ານ? ຕະກີ້ຍັງເດືອນໜຶ່ງ 50 ພັນ ບໍ່ເກີນ 50 ພັນ. ເວົ້າຫຍັງຕະກີ້ ເຮືອນກູຕະກີ້ ແຕ່ກ່ອນຍັງເດືອນໜຶ່ງ 3-4 ພັນກີບຊັ້ນນະ. ເປັນບິນສີທະເລມາ ນ້ອງເຫັນບໍ່? ສີຂຽວໆ. ແອສອງໜ່ວຍ ຕ້ອງຫ້ອຍໄວ້ເດ້ ເວລາເພິ່ນມາໄລ່ຄືນ. ເອີ ແບບຕະກີ້ບໍ່ແມ່ນອອນລາຍເນາະ ເກັບບໍ່ໄດ້ນີ້ໄລ່ຄືນເບິດ. ເຈົ້າເສຍແລ້ວບໍ່ແຕ່ລະເດືອນວ່າຊັ້ນ? ເສຍນະ ໃຊ້ບິນ ບິນເຫັນບໍ່ໄດ້ ເຮືອນກູຫ້ອຍເກາະ ເກາະ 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 ພີ້ ບິນຄ່າໄຟເອີຍ. ສຽບອະ. ເອີ ສຽບ ເຂົາໃຫ້ເກັບຄ່າບິນຄ່າໄຟເດ້ ແຕ່ເຂົານະ. ດຽວນີ້ມັນບໍ່ຄືດຽວນີ້ ດຽວນີ້ມັນຍັງເບິ່ງໃນອອນລາຍໄດ້ວ່າເຮົາເສຍແຕ່ລະເດືອນ ເປັນໜີ້ເປັນສິນ. ແຕ່ວ່າຄ່າໄຟແພງອີ່ຫຼີ. ນົກຫຍັງຫະ ສາຍໄຟນະ? ແລ້ວເດ ນົກດັງ ນົກ ອຸ້ຍ ຖ້າເຂົ້າເນາະທຸກຄົນເນາະ ປີ້ງປາ ໄກ່. 4000 ບາດຄ່າໄຟເຮືອນຂ້ອຍ ເຮືອນຫຼັງນ້ອຍໆເອງເດ້. ເຮົາມີແອເດ້. ໂອ້ຍ ເຮືອນໃຜຊິບໍ່ມີແອ ມັນກະແພງ ມັນທົບເຄິ່ງ ເຂົາກະແຈ້ງກັນຢູ່. ເຮືອນຊ່ຳຄຳນ້ອຍນີ້ຄ່າໄຟ 800,000 ເປີດແຕ່ໄຟຊື່ໆ. 800,000 ຫຼາຍເດ້. ກະຫຼາຍຫັ້ນແຫຼະ. ໄປຢາກຂະໜົມ ນ້ອຍໄປຊື້ນ້ຳຕານແດ່. ລາວຊິໄປຊື້ຫັ້ນແຫຼະ. ເອົາໄປຢາກຂະໜົມ. ເອົາ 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 ຮະ ເອົາ ໄປໂລດ ໄປໂລດ. ມັນແຊບຄືປາໜັງ ມັນເປັນເຫຍື່ອໆຢູ່. ມັນເປັນຫຍັງ ມັນສຸກໂພດຕິ? ບໍ່ໄດ້ນອກນ້ຳເນາະ. ກູຄິດວ່າຊິໄດ້ກິນແບບເປັນແບບເດ້ງໆ ຈຸ່ມແລ້ວເອົາຂຶ້ນເລີຍຫັ້ນນະ. ບ້າ ຊິບ້າຫຍັງກະຢາກກິນແບບນັ້ນ. ອັນນີ້ຊ່ຳຕົ້ມ ແມ່ຂ້ອຍເອົາອອກນີ້ ພໍຂຶ້ນມາມັນຍັງເດ້ງດຶງໆຢູ່ ມາມັນມາໝົກໃສ່ຕິມັນກໍອຸດ. ມາເບິ່ງນິຕາຕຳບັກຫຸ່ງເນາະ ຮຽນຈົບ ມ.7 ເພິ່ນຊິອອກ ປ.5 ແມ່ນຫວາ? ພໍຈົບ ມ.7 ຊິອອກ ອອກມາຂາຍຕຳບັກຫຸ່ງ ຍວກໆ ຂາຍນ້ຳ ໝາກນາວ ປາດເປັນບໍ່ໝາກນາວ? ຮະ ນີ້ກໍຄືຫີນ. ອ່ະ ໃສ່ເບິດນີ້ແຫຼະ ບີບໃສ່. ອະນາຄົດເນາະ ເປີດຮ້ານຕຳສົ້ມ. ໝາກນາວໃສ່ແລ້ວ ສາມປ່ຽງໂລດ ສົ້ມຫວານນົວ ອີກ. ປາແດກ ໂອ້ ໃສ່ປາແດກກ່ອນ. ເອີ ໃສ່ປາແດກກ່ອນ. ເອົາພິກເອງຕຳ. ຮະ ພິກຍັງຕຳປາແດກບໍ່? ບັກພິກຍັງເປັນໜ່ວຍຢູ່ ຄິດວ່າຕຳແຫຼກເລີຍ. ໂອ້ ໂດຍ ຄິດວ່າຕຳບັກພິກແຫຼກເລີຍ. ໂອ້ຍ ຊິຕຳຈັ່ງໃດຊະ ຕາຍກັນ ຜິດສູດເບິດຕະ. ຂ້ອຍຄິດວ່າຈະຕຳບັກພິກແຫຼກແລ້ວ ຂ້ອຍຈັ່ງໃຫ້ບອກຈະໃສ່ໝາກນາວອີກຊັ້ນ ໃສ່ ຕາຍຄັກບັດນີ້ ມັນບໍ່ແຫຼກອີ່ຫຼີດອກ. ອອກຕາຈັ່ງນະ. ບາດໜ້າຈະຈື່ເດີ ຈະຕ້ອງຕຳບັກພິກແຫຼກກ່ອນ. ຖ້າເຈົ້າມັກແຫຼກແຫ້ງກໍຊ່ຳເປັນຕອນຊ່ຳໜຶ່ງຫັ້ນ. ເອົາ ຕຳບັກພິກແຫຼກກ່ອນ ຈະຈັ່ງໃສ່ພວກອັນນີ້ ບໍ່ຊັ້ນມັນຊິຕຳບໍ່ແຫຼກ. ໄປບ່ວງໜຶ່ງ ສອງບ່ວງ ໃສ່ອີກ ອີກ ອີກ ເທລົງບັດນີ້. ເອົາອີກໜ້ອຍໜຶ່ງ ເຄິ່ງໜຶ່ງ ພໍ ບັກຫຸ່ງໃສ່. ເສຍສູດຈະຕຳບັກພິກບໍ່ແຫຼກນີ້ແຫຼະ. ເອົາ ໝາກລຸງໃສ່ບັດນີ້. ອະນາຄົດແມ່ຄ້າເນາະ. ຖອຍອອກຍາກອີກແລ້ວ. ແປັບໜຶ່ງ ຈະຢືມມີດ. ເອົາ ຍວກບາດນີ້ ຕອນຍວກນີ້ຄືຢູ່. ຢ່າເອົາມືເຮົາໂຕທີ່ສຸດ. ຕຳບັກຫຸ່ງສູດນິຕາເນາະ. ຄົນຄືຊິບໍ່ທົ່ວນີ້ ຄືຕຳແຕ່ທາງເທິງນີ້. ບໍ່ທົ່ວຕະ. ເອົ້າ ລົດຄາອີກທາງນັ້ນກໍໄດ້. ບໍ່ແລ້ວນະຕະ ຕ້ອງມີຄົນມາຊ່ວຍ. ຊິມເບິ່ງ ໂອ້ໂຫ ຊິມເບິ່ງ ຈະໄດ້ຊິເບິ່ງນິຕະ ຊິຍ້າຍມາຢູ່ນີ້ເນາະທຸກຄົນເນາະ. ຈະໄດ້ ໃສ່ອັນນີ້ອີກວ່າ. ໂອ້ຍ ໝາກທິນກໍບໍ່ລ້າງ. ມັນເຜັດເຂົາວ່າ ຂອງເຜັດມັນຈາງໆອີກ. ລືມໃສ່ຫຍັງວະ? ມັນຄືບໍ່ຂຶ້ນເວີຍ. ຫັ້ນແຫຼະ ເຂົາໃສ່ໃຫ້ຢູ່ບໍ່? ເຕືອນເດີ ເກົ່າລົງ. ນ້ຳຕານໃສ່ແລ້ວບໍ່? ນ່າ ເອົານ້ຳຕານມາໃສ່. ນ້ຳຕານໃສ່ແລ້ວ. ໃສ່ອີກ. ປາແດກ.